ມື້ນີ້ຕັ້ງໃຈວ່າຊິພາກັນໄປຫຼິ້ນຢູ່ທົ່ງນາ. ທີ່ຈິງສາວໆກໍຢາກໄປທົ່ງນາອັນນີ້ນະ ຫຼາຍເທື່ອຫຼາຍອາທິດແລ້ວເດ້ເຈົ້າ ແຕ່ວ່າບໍ່ມີຄົນພາໄປ. ມື້ນີ້ພໍດີວ່ານ້ອງຊາຍເພິ່ນຮັບລົດມາໃໝ່ຫັ້ນນະ ເພິ່ນຊິໄປຖ່າຍຮູບຢູ່ທົ່ງໄຮ່ທົ່ງນາ ເພິ່ນກໍເລີຍໄປຈ້າ. ສາວໆກໍເລີຍຊິໄປນຳເພິ່ນເດ້ຈ້າເຈົ້າ. ຫຼັງຈາກເວົ້າກັນບໍ່ໄດ້ເຫິງເທົ່າໃດ ເຮົາກໍອອກມາເດີນທາງເລີຍຈ້າ. ອອກຈາກຊອຍທີ່ສາວໆຢູ່ ກໍທາງມັນກໍຊິລຸກລັງໜ້ອຍໜຶ່ງ ແຕ່ວ່າອອກມາກໍເຮົາກໍມາຂ້າມສະພານຢູ່ໝ່ອງນີ້. ແມ່ນຂ້າມເຈົ້າ ລອດເຕີສະພານໝ່ອງນີ້ມາແຕ່ເທື່ອນະ ສຽວທຸກເທື່ອເລີຍຈ້າ. ນັ່ງລົດກັນອອກມາກໍເຫິງເຕີບເດ້ເຈົ້າ ຈັ່ງຮອດໂຄ້ງແລ້ວໂຄ້ງອີກ ໂຄ້ງແລ້ວໂຄ້ງອີກຈ້າ. ລະຫວ່າງທາງມານະ ກໍເຮົາກໍຊິມາຕາມຫຼັງອັນນ້ອງຊາຍມາເດ້ ເພາະວ່ານ້ອງຊາຍເພິ່ນເຄີຍມາ. ລະຫວ່າງນີ້ເພິ່ນກໍໃຫ້ເຮົາຖ່າຍວິດີໂອຖ່າຍຄລິບໃຫ້ຈ້າ. ລົດໃໝ່ເພິ່ນເປັນແນວໃດເຈົ້າ ງາມບໍ່ ສີຂຽວໜຽວສັບຈ້າ. ຜູ້ທາງຫຼັງກໍຈັກເປັນຜູ້ໃດດອກເຈົ້າ ເຈີດເບິ່ງໆຢູ່ແຕ່ລະເທື່ອ. ໄປຮອດທົ່ງນາແລ້ວກະ ບັດເພິ່ນຂີ່ລົດມໍເຕີໄຊ ແລ້ວກະເພິ່ນວ່າ ໂອ້ ຈັດໄປໄວລຸ້ນຕິກຕັອກ ວ່າຊັ້ນ. ທິວທັດຂ້າງທາງຄືງາມແຮງເດ້ເຈົ້າ ເປັນອັນແຖວເປັນເຊືອດເປັນຕຶກເປັນຊັ້ນ. ອັນນີ້ກໍຄືມະຫາວິທະຍາໄລເດ້ ນ້ອງຊາຍສາວໆບອກ. ປົກກະຕິສາວໆກໍບໍ່ໄດ້ຮູ້ດອກວ່າມັນຄືອີ່ຫຍັງຫັ້ນນະ. ພໍແຕ່ມາຮອດທົ່ງນາເຈົ້າ ໂອ້ຍ ຫອມກິ່ນເຂົ້າຊອຍໆ ຫອມຄັກຫອມແນ່ເຈົ້າເອີຍ. ເຂົ້າກຳລັງຂຽວ ກຳລັງອັນເຫຼືອງກຸ້ງຫັ້ນນະ. ເຄີຍຢູ່ພໍກ່ຽວແລະທົ່ງໜຶ່ງເດ້ເຈົ້າ ແບບມັນເຫຼືອງແລ້ວຫັ້ນນະ ແຕ່ວ່າທົ່ງນີ້ກຳລັງຊອງ ກຳລັງສີຕາມໆກັນໄປນັ້ນລະຈ້າ. ໝ່ອງນີ້ກໍຮູ້ສຶກວ່າຄົນອອກມາຫຼິ້ນນັ້ນຫຼາຍເດ້ເຈົ້າ ເພາະວ່າມັນເຂົາອອກມາອອກກຳລັງກາຍກໍຫຼາຍຄົນຫັ້ນນະ. ຕອນຕາເວັນຕົກດິນ ຕົກດິນສີຄ່ຳໆ ໄດ້ແຮງກະເຕັກຄົນຫຼາຍນະເຈົ້າ. ຕອນນີ້ສາວໆມາ 5 ໂມງ ເກືອບ 6 ໂມງແລງເດ້ຈ້າ. ແສງຍັງງາມຢູ່ເຈົ້າ ຖ່າຍຮູບຖ່າຍວິດີໂອງາມໆ. ເພິ່ນກໍຊິມີກ້ອງຂອງເພິ່ນເດ້ເຈົ້າ ປິວວ່ອງໆຢູ່ເທິງຟ້າ ນັ້ນກໍຄືກ້ອງຂອງເຂົາເດ້ຈ້າ. ຖ່າຍຢູ່ມຸມສູງຄືຊິງາມເນາະເຈົ້າ ແຕ່ສາວໆເຮັດບໍ່ໄດ້ ພໍໄດ້ແຕ່ຖ່າຍເອົາຂ້າງລ່າງເດ້ເຈົ້າ. ໂອ້ຍ ເຂົ້າກໍງາມໆເຈົ້າເອີຍ ເປັນຕາສະອອນເຂົ້າເຂົາ. ນີ້ຄືຊິເປັນນ້ອງຊາຍສາວໆ ຕິດຕາມຄລິບຕໍ່ໄປ.